ທ່ານຜູ້ຊົມ, ປະເທດລາວເຮົາເປັນຕະຫຼາດການລົງທຶນໂດຍກົງ ຫຼື FDI ໃຫຍ່ທີ່ສຸດຂອງຫວຽດນາມ. ປັດຈຸບັນຫວຽດນາມເປັນປະເທດທີ 3 ໃນ 54 ປະເທດທີ່ເຂົ້າມາລົງທຶນໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ບັນດາວິສາຫະກິດຫວຽດນາມທີ່ມາລົງທຶນຢູ່ລາວ ແມ່ນພວມດຳເນີນກິດຈະການໃນການລົງທຶນທີ່ມີປະສິດທິຜົນ. ນັບແຕ່ມື້ສ້າງຕັ້ງ ແລະ ດຳເນີນກິດຈະການມາຕັ້ງແຕ່ເດືອນກັນຍາປີ 2009 ດ້ວຍມູນຄ່າການລົງທຶນ 29 ລ້ານໂດລາສະຫະລັດ, ວິສາຫະກິດໂທລະຄົມຢູນີເທວ ເປັນວິສາຫະກິດທີ່ລົງທຶນຢູ່ຕ່າງປະເທດຕາມຮູບແບບລັດວິສາຫະກິດທີ່ປະສົບຄວາມສຳເລັດສູງສຸດຂອງສະຫະບໍລິສັດໂທລະຄົມມະນາຄົມກອງທັບປະຊາຊົນຫວຽດນາມ, ພາຍຫຼັງເປີດການນຳໃຊ້ມາເປັນເວລາ 12 ປີ. ເຮັດໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນປະເທດທີ່ມີພື້ນທີ່ສັນຍານດ້ວຍລະດັບທີ່ໄວ ແລະ ທັນສະໄໝ ລະບົບ 4G ໃນພາກພື້ນ, ເຮັດໃຫ້ທົ່ວປະເທດໄດ້ນຳໃຊ້ລະບົບອິນເຕີເນັດຄວາມໄວສູງ. ການປະກອບສ່ວນອັນສຳຄັນຂອງບໍລິສັດຢູນີເທວ ຫຼືວ່າ ສະຕາເທເລຄອມ ຢູ່ ສປປ ລາວ ມັນແມ່ນເຫດການສຸດທີ່ມີຄວາມໝາຍຄວາມສຳຄັນ, ເພາະມັນໄດ້ສ້າງ ໄດ້ປະກອບສ່ວນໃນການພັດທະນາເສດຖະກິດສັງຄົມຢູ່ ສປປ ລາວ ແລະ ກໍໄດ້ປະກອບສ່ວນໃນການຮັດແໜ້ນສາຍພົວພັນມິດຕະພາບທີ່ເປັນມູນເຊື້ອອັນແໜ້ນແຟ້ນ ແລະ ຄວາມສາມັກຄີພິເສດລະຫວ່າງສອງຊາດ, ສອງກອງທັບ ລາວ ແລະ ຫວຽດນາມ ໃຫ້ແໜ້ນແຟ້ນ ແລະ ມີໝາກມີຜົນຕົວຈິງ. ພວກເຮົາເຫັນວ່າບໍລິສັດສະຕາເທເລຄອມ ຫຼືວ່າຢູນີເທວ ເປັນບໍລິສັດຮ່ວມທຸລະກິດລະຫວ່າງສອງກອງທັບລາວ ແລະ ຫວຽດນາມ ແມ່ນບໍລິສັດທີ່ມີປະສິດທິຜົນ ແລະ ສ້າງລາຍຮັບສູງສຸດຢູ່ ສປປ ລາວ. ອີງຕາມການສະຫຼຸບລາຍງານເຫັນວ່າ ລາວເປັນປະເທດອັນດັບຕົ້ນໆໃນຈຳນວນ 78 ປະເທດ ທີ່ຫວຽດນາມໄດ້ເຂົ້າໄປລົງທຶນໃນດ້ານນີ້, ເຊິ່ງມີທັງໝົດ 209 ໂຄງການ, ມູນຄ່າການລົງທຶນ 5 ຕື້ໂດລາສະຫະລັດ. ບັນດາໂຄງການຕ່າງໆ ທີ່ຫວຽດນາມເຂົ້າມາລົງທຶນຢູ່ລາວ ບໍ່ພຽງແຕ່ໄດ້ດຳເນີນກິດຈະການໄປໄດ້ດ້ວຍດີ, ແຕ່ຍັງໄດ້ປະກອບສ່ວນເຂົ້າໃນການສ້າງວຽກເຮັດງານທຳໃຫ້ປະຊາຊົນທີ່ຢູ່ໃກ້ຄຽງບໍລິເວນໂຄງການ, ເຮັດໃຫ້ຊີວິດການເປັນຢູ່ຂອງເຂົາເຈົ້າໄດ້ຮັບການປັບປຸງດີຂຶ້ນ. Trồng những cái cây, ví dụ như cây ngô, cây ấy, và hướng dẫn kỹ thuật cho bà con phát triển. ໃນເວລາທີ່ພວກຂ້າພະເຈົ້າມາສ້າງໂຮງຮຽນຢູ່ບ່ອນນີ້, ປະຊາຊົນເຂດນີ້ບໍ່ທັນຮູ້ເຮັດການຜະລິດໃດໆ ນອກຈາກການປູກເຂົ້າພຽງຢ່າງດຽວ. ເນື້ອທີ່ດິນກໍຖືກປະເປັນດິນເຮື້ອ. ດັ່ງນັ້ນ, ມາເຫັນສະພາບແບບນີ້, ພວກຂ້າພະເຈົ້າກໍໄດ້ນຳພາປະຊາຊົນປູກຕົ້ນໄມ້ກິນໝາກ, ໄມ້ອຸດສາຫະກຳ ແລະ ປູກອ້ອຍ ສະໜອງໃຫ້ແກ່ໂຮງງານ, ພ້ອມທັງແນະນຳວິທີການປູກ ແລະ ບົວລະບັດຕົ້ນໄມ້ ແລະ ພືດໃຫ້ແກ່ປະຊາຊົນ. ໃນການດຳເນີນການຢ້ຽມຢາມ ແລະ ເຮັດວຽກຢູ່ລາວຂອງການນຳແຕ່ລະຄັ້ງ, ຄະນະກໍໄດ້ຍາດເວລາພົບປະໂອ້ລົມກັບບັນດາວິສາຫະກິດຫວຽດນາມທີ່ມາລົງທຶນຢູ່ລາວ ເພື່ອຊອກໃຫ້ເຫັນດ້ານຕັ້ງໜ້າ ແລະ ຈຸດຄົງຄ້າງທີ່ຈະຕ້ອງໄດ້ປັບປຸງ ເພື່ອເຮັດໃຫ້ການຮ່ວມມືສອງຝ່າຍດ້ານຕ່າງໆ ມີການພັດທະນາ ແລະ ມີປະສິດທິຜົນສູງ. Cố gắng làm sao mà đưa cái quan hệ kinh tế ພວກເຮົາສູ້ຊົນ ແລະ ພະຍາຍາມເຮັດໃຫ້ການພົວພັນທາງດ້ານເສດຖະກິດ, ການຄ້າ, ການລົງທຶນໃຫ້ມີບາດກ້າວກະໂດດຂັ້ນ ໃຫ້ສົມຄູ່ກັບການພົວພັນພິເສດຂອງສອງປະເທດພວກເຮົາທີ່ມີໜຶ່ງດຽວໃນໂລກ, ເພື່ອນຳເອົາຜົນປະໂຫຍດມາສູ່ວິສາຫະກິດ ແລະ ປະຊາຊົນສອງຊາດພວກເຮົາ. ຫວຽດນາມ ແລະ ລາວ ຍັງມີທ່າແຮງບົ່ມຊ້ອນທີ່ຈະໄດ້ຮ່ວມມືກັນພັດທະນາ ເປັນຕົ້ນ ພະລັງງານໄຟຟ້າ, ແຮ່ທາດ, ຖ່ານຫີນ, ຫີນທີ່ມີຄ່າ. ສະນັ້ນ, ຄຽງຄູ່ກັບການເພີ່ມທະວີການຮ່ວມມືວິສາຫະກິດຂອງສອງປະເທດ, ຕ້ອງໄດ້ມີການຮັດແໜ້ນ ແລະ ປະສານງານກັນໃຫ້ແໜ້ນແຟ້ນ, ອຸ້ມຊູຍູ້ໜູນກັນ ໃນເວລາທີ່ພວມປະສົບກັບສະພາບເສດຖະກິດທີ່ຫຍຸ້ງຍາກສັບສົນໃນປັດຈຸບັນ, ເພື່ອພ້ອມກັນພັດທະນາໃຫ້ມີຄວາມໝັ້ນຄົງ.